ສະບາຍດີໝົດທຸກຄົນ. ມື້ນີ້ຊິພາມາເບິ່ງດາບເດີ ດາບພື້ນເມືອງ ຫາກໍໃຫ້ເຂົາເຈົ້າຕີມາໃໝ່ໆເດີ. ມັນມີສາມລຸ້ນເນາະ ມີລຸ້ນນ້ອຍ ລຸ້ນກາງ ລຸ້ນໃຫຍ່. ມັນຈະເປັນດາບພື້ນເມືອງເນາະ ດາບພື້ນເມືອງຊຽງຂວາງເດີ. ອັນນີ້ຈະເປັນດາບໂຊເດີ ມັນເປັນດາບໃຊ້ແທ້ໆເນາະ ຈະເປັນດາບໂຊ ເອົາໄປໂຊ ເອົາໄປເຮັດຮີດຄອງກໍໄດ້ເນາະ. ຕົວນີ້ຈະມີສາມ ມີສີ່ຂະໜາດເນາະ ແຕ່ວ່າຕົວນີ້ມັນຈະມີໃຫ້ເຂົາເຮັດມາໄດ້ແຕ່ສາມຂະໜາດເດີ. ມັນຈະມີຕົວນ້ອຍກັບຕົວນີ້ເນາະ. ຕົວນີ້ມັນລຸ້ນນ້ອຍ ຕົວນີ້ມັນລຸ້ນກາງ ມັນລຸ້ນໃຫຍ່ຕົວນີ້ເນາະ. ດຽວຈະມາທຽບໃສ່ກັນເບິ່ງວ່າມັນຊິຍາວສັ້ນຕ່າງກັນສ່ຳໃດເນາະ. ດຽວຈະແທງໃຫ້ເບິ່ງເດີ ແປັບໜຶ່ງເນາະ. ສຳລັບຕົວຍາວເນາະ ຕົວຍາວຈະຍາວຢູ່ທີ່ໄລ່ຝັກເນາະ ຮອດປາຍດ້າມນີ້ຈະແມ່ນ 78 ເຊັນ. ຕົວກາງນີ້ແມ່ນ 65 ເຊັນເນາະ ຕົວນີ້. ຕົວນ້ອຍນີ້ມັນຢູ່ທີ່ 53 ເຊັນ. ຈະມີສາມລຸ້ນນີ້ເນາະ ທີ່ມື້ນີ້ສັ່ງເຂົາຕີມາໃຫ້ໄດ້ຫັ້ນເນາະ. ດາບຕົວນີ້ຖືວ່າຄືແຈ້ງໄປເມື່ອກີ້ນີ້ເນາະ ຈະເປັນດາບໂຊເດີ ມັນຈະບໍ່ແມ່ນດາບໃຊ້ຕົວຈິງເນາະ ມັນຈະເປັນດາບໂຊ. ດາບມັນເອົາໄປໂຊຢູ່ເຮືອນກໍໄດ້ ຫຼືວ່າໄປຖ່າຍງານເວັດດິ້ງ ຫຼືວ່າເອົາໄປໃຊ້ເຮັດຮີດຄອງເນາະ ຕ່າງໆກໍໄດ້ເນາະ. ມັນຈະເປັນດາບໂຊເດີ ມັນຈະເປັນດາບໃຊ້ຟັນໄດ້ເນາະ. ເນັ້ນເລີຍເນາະ ເປັນດາບໂຊ ມັນຈະບໍ່ແມ່ນດາບໃຊ້ແທ້ໆເນາະ. ອໍເດີມາແມ່ນມື້ນີ້ເຂົາຕີມາໄດ້ເນາະ ຕົວກາງໄດ້ 28 ໜ້າຈະແມ່ນ 28 ໝາກເນາະ 28 ດວງ. ຕົວນ້ອຍນີ້ໄດ້ປະມານຫ້າຫົກດວງເນາະ ແລ້ວຕົວໃຫຍ່ກໍໄດ້ປະມານຫົກດວງເນາະ. ເຂົາວ່າຕີຍາກຫຼາຍ ໃຊ້ອັນອຸປະກອນຫຼາຍຢ່າງເນາະ. ນີ້ຄືຕົວນີ້ເຂົາໃຊ້ເນາະ ຈະເປັນທອງ ທອງເຫຼືອງແດ່ ເປັນໂລ ເປັນເຫຼັກ ເປັນຝ້າຍເນາະ ເປັນເສັ້ນຝ້າຍມາສານ. ແລ້ວກໍຝັກມີດນີ້ຖືວ່າເຂົາຈະໃຊ້ໄມ້ມາສານອ້ອມເລີຍເນາະ ໃຊ້ໄມ້ໄຜ່ມາສານອ້ອມເລີຍ ເປັນປອກຝັກຫັ້ນເນາະ ປອກຝັກດາບຫັ້ນເນາະ. ມັນຈະມີຫຼາຍຂັ້ນຕອນເນາະ ມັນກໍເຮັດຍາກແດ່ເນາະ ໃຊ້ເວລາດົນ. ມັນຈະມີແນວສິ້ນເປືອງຫຼາຍຢ່າງ ທັງເຫຼັກເກີ້ ທອງໂລເນາະ ເຫຼັກຕີ. ຝັກມີດກໍໃຊ້ໄມ້ ເອີ້ນວ່າໄມ້ຕີນເປັດເນາະ ຕົວນີ້ນີ້. ແລ້ວກໍຍັງມາສານປອກມີດອີກ ປອກຝັກອີກເນາະ ໃຊ້ເວລາເນາະ. ເຂົາວ່ານີ້ໃຊ້ເວລາຫຼາຍ ເຮັດດ້າມມີດ ດ້າມນີ້ ດ້າມດາບນີ້ເນາະ ໃຊ້ເວລາຫຼາຍໆ. ຈະເອົາໃຫ້ເບິ່ງທາງໃນເນາະ. ສຳລັບທາງໃນເດີ ທາງໃນນີ້ເຂົາຈະຕີແຕ່ສະຫຼັກໃສ່ເນາະ ເປັນລາຍ ເປັນລາຍແບບ ອັນນີ້ເປັນຄົນພື້ນບ້ານເດີ ເຂົາຕີເນາະ ເປັນຜູ້ເຮັດເດີ ເຂົາຈະໃຊ້ເວລາຫຼາຍເນາະ ຕົກແຕ່ງມາລິກມາຍ່ອຍເນາະ. ອັນນີ້ແກະສະຫຼັກຕົວນີ້ເບິດຢ່າງ ແຕ່ວ່າເປັນກຽດແນະນຳເນາະ ຕົວນີ້ເປັນດາບໂຊເດີ ບໍ່ສາມາດໃຊ້ຕົວຈິງໄດ້ເນາະ. ດາບໂຊ ຕົວນີ້ຕົວນ້ອຍເນາະ ດາບນ້ອຍ ຕົວນີ້ຕົວໃຫຍ່ ຕົວກາງເນາະ ຕົວກາງ ດາບໂຊ ແກະສະຫຼັກກັນເນາະ ສອງດ້ານເລີຍ ສະຫຼັກ ນີ້ຕົວໃຫຍ່. ສຳລັບຄົມມີດນີ້ເນາະ ຄົມດາບນີ້ມັນຈະຢູ່ທີ່ປະມານ 58 ເຊັນ ຕົວໃຫຍ່ເນາະ ຕົວກາງນີ້ຢູ່ທີ່ປະມານ 44 ຕົວນ້ອຍຢູ່ທີ່ 30 ເຊັນເນາະ. ຄວາມກວ້າງ ໂອ້ ດຽວມັນແທກເບິ່ງເດີ. ສຳລັບຄວາມກວ້າງເນາະ ຄວາມກວ້າງດຽວແທກເບິ່ງເດີ ມືດຽວເນາະ ມືດຽວແລ້ວກໍບໍ່ສະດວກຖ່າຍເດ້. ຄວາມກວ້າງກໍໜ້າຈະສ່ຳກັນເນາະ ປະມານ 3 ເຊັນ 3 ເຊັນເລີຍເນາະ. ມືດຽວເດ້ເນາະ ຈັບກ້ອງແດ່ ຖ່າຍແດ່ ກໍເລີຍບໍ່ຄ່ອຍສະດວກປານໃດເນາະ. ທ່ານໃດສົນໃຈສາມາດຕິດຕໍ່ໄດ້ເດີ ຕິດຕໍ່ໄດ້ ມີຂາຍສົ່ງຂາຍຍ່ອຍ ຂາຍສົ່ງຂາຍຍ່ອຍເດີ. ດົນໆເທື່ອໜຶ່ງເນາະ ດົນໆໄດ້ມາເທື່ອໜຶ່ງ. ຄືວ່າເນາະ ເຂົາບໍ່ສາມາດຜະລິດໄດ້ໄວໄດ້ເນາະ ມັນຈະມີຫຼາຍຂັ້ນຕອນ. ທ່ານໃດສົນໃຈສາມາດຕິດຕໍ່ໄດ້ເດີ. ເບີໂທແມ່ນຈະເອົາໄວ້ຢູ່ກ້ອງຄອມເມັນເດີ. ທ່ານໃດສົນໃຈສາມາດຕິດຕໍ່ໄດ້ເນາະ. ຂາຍສົ່ງຂາຍຍ່ອຍເລີຍ.